ວັນອັງຄານ ວັນທີ 26 ພະຈິກ 2024, ທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ພ້ອມດ້ວຍທີມງານຕິດຕາມການປະເມີນບ້ານສາທາລະນະສຸກແບບຢ່າງ ໄດ້ລົງເຄື່ອນໄຫວຕິດຕາມການປະເມີນບ້ານສາທາລະນະສຸກແບບຢ່າງ ຢູ່ທີ່ບ້ານຫ້ວຍຫອນ ເມືອງຄຳ ແຂວງຊຽງຂວາງ. ບ້ານຫ້ວຍຫອນ ເມືອງຄຳ ແຂວງຊຽງຂວາງ ມີປະຊາກອນທັງໝົດ 476 ຄົນ, ຍິງ 222 ຄົນ, ມີ 89 ຄອບຄົວ ແລະ 58 ຫຼັງຄາເຮືອນ. ປະຊາຊົນແມ່ນຊົນເຜົ່າມົ້ງ, ຍຶດຖືອາຊີບການເຮັດໄຮ່ ເຮັດສວນສາລີເປັນອາຊີບຕົ້ນຕໍ. ໃນວາລະດຳເນີນກອງປະຊຸມ, ທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ ໄດ້ເປັນປະທານກ່າວເປີດກອງປະຊຸມ ໂດຍສະເໜີຈຸດປະສົງ ແລະ ຄາດໝາຍໃນການລົງຕິດຕາມປະເມີນບ້ານສາທາລະນະສຸກແບບຢ່າງ ຢູ່ທີ່ບ້ານຫ້ວຍຫອນ ເມືອງຄຳ ແຂວງຊຽງຂວາງ. ການດຳເນີນກອງປະຊຸມ, ທ່ານ ພອນ ສີທໍ່ ກຳມະການພັກເມືອງ, ເລຂາພັກກຸ່ມນ້ຳລ້ຽງ ກໍໄດ້ມີຄຳຄິດຄຳເຫັນ, ສະເໜີ ແລະ ແນະນຳຕໍ່ພໍ່ແມ່ປະຊາຊົນໃນກອງປະຊຸມໃນຄັ້ງນີ້. ທ່ານ ຈົງ ເຢຍຊົງ ນາຍບ້ານບ້ານຫ້ວຍຫອນ ເມືອງຄຳ ແຂວງຊຽງຂວາງ ໄດ້ລາຍງານສະພາບການເຄື່ອນໄຫວວຽກງານພາຍໃນບ້ານ, ໄດ້ສະເໜີຄືນຄອບຄົວທີ່ຍັງບໍ່ທັນມີວິດຖ່າຍຈຳນວນຫ້າຄອບຄົວ ແລະ ວິດຖ່າຍທີ່ຈະຕ້ອງໄດ້ປັບປຸງຄືນຫ້າຄອບຄົວ, ພ້ອມທັງໃຫ້ຄຳໝັ້ນສັນຍາຈະກໍ່ສ້າງວິດຖ່າຍໃຫ້ສຳເລັດ ພາຍໃນວັນທີ 12 ທັນວາ 2024 ຕາມການຕົກລົງຂອງກອງປະຊຸມ. ຫຼັງຈາກສຳເລັດກອງປະຊຸມ, ທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ ພ້ອມດ້ວຍທີມງານປະເມີນບ້ານສາທາລະນະສຸກແບບຢ່າງ, ມີນາຍບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານ ໄດ້ລົງສຳຫຼວດກວດກາເຮືອນພໍ່ແມ່ປະຊາຊົນທີ່ຍັງບໍ່ທັນມີວິດຖ່າຍ ແລະ ວິດຖ່າຍທີ່ຍັງບໍ່ທັນສ້າງສຳເລັດ, ວິດຖ່າຍທີ່ຈະຕ້ອງໄດ້ປັບປຸງຄືນ, ພ້ອມທັງແນະນຳການອະນາໄມທຳຄວາມສະອາດ, ການປ່ອຍສັດລ້ຽງ, ການຖິ້ມຂີ້ເຫຍື້ອຊະຊາຍ, ການທຳຄວາມສະອາດຂອບເຂດນ້ຳລິນ, ວິດຖ່າຍ, ການມ້ຽນກອງຟືນ ແລະ ອື່ນໆ. ພາຍຫຼັງສຳເລັດການລົງກວດກາປະເມີນບ້ານສາທາລະນະສຸກແບບຢ່າງພາຍໃນບ້ານແລ້ວ, ທີມງານແພດສຸກສາລາສັນຄຳ ກໍໄດ້ໃຫ້ການບໍລິການສັກຢາກັນພະຍາດແກ່ນ້ອງໆນັກຮຽນປະຖົມສຶກສາສົມບູນບ້ານຫ້ວຍຫອນ. ຢາທີ່ນຳມາສັກໃນຄັ້ງນີ້ແມ່ນກັນມະເຮັງປາກມົດລູກເດັກຍິງອາຍຸ 10 ຫາ 13 ປີ ແລະ ສັກຢາຮອບປົກກະຕິເດັກນ້ອຍອາຍຸຕ່ຳກວ່າ 5 ປີ ຜູ້ທີ່ພາດໂອກາດ. ແລະ ຕອນທ້າຍ ທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ ກໍໄດ້ເນັ້ນຢ້ຳຕໍ່ພໍ່ແມ່ປະຊາຊົນພາຍໃນບ້ານຫ້ວຍຫອນ ເມືອງຄຳ ແຂວງຊຽງຂວາງ ຈົ່ງພ້ອມກັນຈັດຕັ້ງປະຕິບັດໃຫ້ສຳເລັດຕາມແຜນທີ່ໄດ້ກຳນົດໄວ້.